ສູນຜະລິດຄ້າຍຄຸມຂັງດັດສ້າງ ຜູ້ຂອງສ້າງ ສຶກສາອົບຮົມກຸ່ມມົ້ວສຸມຢາເສບຕິດ. ໃນຄ່ຳວັນທີ 14 ກໍລະກົດ 2019 ສູນຜະລິດຄ້າຍຄຸມຂັງດັດສ້າງ ຜູ້ຂອງສ້າງ ສຶກສາອົບຮົມກຸ່ມມົ້ວສຸມຢາເສບຕິດ ໂດຍການເຂົ້າຮ່ວມຂອງທ່ານພັນຕີ ບຸນທະວີ ທະວັດໄຟ ຫົວໜ້າສູນຜະລິດຄ້າຍຄຸມຂັງດັດສ້າງ ຜູ້ຂອງສ້າງ, ມີທ່ານພັນໂທ ດອນເດດແກ້ວ ສິດທິເດດ ເດດດາວັນ ຮອງກອງບັນຊາການ ປກສ ນະຄອນປາກເຊ, ມີວິຊາການຈາກພະແນກຢາເສບຕິດ ປກສ ແຂວງ ແລະ ກຸ່ມມົ້ວສຸມຢາເສບຕິດເຂົ້າຮ່ວມ. ການສຶກສາອົບຮົມໃນຄັ້ງນີ້, ຜູ້ເຂົ້າຮ່ວມສຶກສາອົບຮົມໄດ້ເຊື່ອມຊຶມບັນດາເອກະສານຕ່າງໆ ເປັນຕົ້ນ ເອກະສານລະບຽບຂອງຄ້າຍຄຸມຂັງດັດສ້າງ, ເອກະສານຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດ, ເອກະສານສິດ ແລະ ພັນທະຂອງພົນລະເມືອງລາວ, ເອກະສານປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມລາວ. ການສຶກສາອົບຮົມໃນຄັ້ງນີ້ໄດ້ຮັບຮູ້ ແລະ ເຂົ້າໃຈຄວາມໝາຍຄວາມສຳຄັນຂອງລະບຽບການຕ່າງໆ ເປັນຕົ້ນ ລະບຽບຂອງຄ້າຍຄຸມຂັງດັດສ້າງ, ຮູ້ຈຳແນກໄດ້ສິ່ງທີ່ຜິດ ສິ່ງທີ່ຖືກ, ຮັບຮູ້ໄດ້ແນວທາງນະໂຍບາຍຂອງພາກລັດທີ່ມີຕໍ່ປະຊາຊົນລາວບັນດາເຜົ່າ, ຮູ້ໄດ້ຜົນຮ້າຍ ແລະ ອັນຕະລາຍຂອງຢາເສບຕິດທີ່ເປັນໄພຄຸກຄາມຕໍ່ສັງຄົມ, ສ້າງຜົນເສຍຫາຍຕໍ່ເຍົາວະຊົນຊາວໜຸ່ມ ແລະ ປະເທດຊາດ, ຮັບຮູ້ໄດ້ເຖິງສິດ ແລະ ພັນທະຂອງພົນລະເມືອງລາວ, ໂດຍສະເພາະຊາວໜຸ່ມທີ່ຈະກາຍເປັນໜໍ່ແໜງ ແລະ ຜູ້ສືບທອດໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ເຂົ້າໃຈຕໍ່ບັນດາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນຂອງສັງຄົມ, ປັບປ່ຽນແນວຄິດ ແລະ ພຶດຕິກຳຂອງຕົນ, ເຮັດໃຫ້ຕົນເອງກາຍເປັນລູກທີ່ດີຂອງພໍ່ແມ່, ເປັນພົນລະເມືອງດີຂອງຊາດ, ພ້ອມກັນສະກັດກັ້ນ ແລະ ຕ້ານບັນຫາຢາເສບຕິດທີ່ມັກເກີດຂຶ້ນໃນສັງຄົມຂອງພວກເຮົາ ໃຫ້ຫຼຸດໜ້ອຍຖອຍລົງໄປຢ່າງສິ້ນເຊີງ.